ຫ້າມຄົນເກີດເດືອນ 5 ເດືອນ 6 ເດືອນ 7 ຢືມເງິນເດັດຂາດປີນີ້. ຫົວໃຈຄົນເດີນາ. ຫົວໃຈຄົນເດີນາ ບໍ່ແມ່ນກ້ອນຫີນ. ອ້າວ ແລ້ວມຶງເປັນຫຍັງດຽວນີ້? ກູຮ້ອງເພງມ່ວນປານນັ້ນຫວາ? ກູເພັດ ກູເພັດ. ໂອ້ຍ ບັກຫ່ານີ້ ກູວ່າມຶງອິນກັບເພງກູ. ມຶງກໍຫຼົງຕົວເອງປານນັ້ນຕິ? ຮ້ອງຄືຄວາຍອອກລູກນີ້. ວ້າຍ ມຶງກໍເວົ້າເກີນໄປ. ບໍ່ເປັນຕາສະແຕັກ ຮ້ອງເພງບໍ່ເປັນຕາສະແຕັກ. ເອົາໄໝ? ໂອ້ ພໍກັນລະ. ພາກັນກິນຫຍັງ? ມະຂາມ. ໄປ ມາ ມາ ກິນສົ້ມ ກິນສົ້ມ ນັ່ງໄປ ນັ່ງໄປ ເນາະ. ນັ່ງ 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 ກິນເບຍ ກິນເບຍ. ມີຄິງມາເລີຍນີ້. ໂອ້ ຫາຕົວ. ເປັນຫຍັງດຽວນີ້ ຄືມາເຊົາແທ້? ມາຫາໂຕນີ້ແຫຼະ. ມາຫາກັນ ມີຫຍັງ ມາຫາທຸກມື້. ທຸກມື້ຈັ່ງໃດຫາກະມານີ້. ພໍຈະມີເງິນຈັກສອງສາມແສນນະ ກູຢືມໄດ້ບໍ່? ຊິຢືມໄປຫຍັງ? ຕອນແລງຊິພາເມຍໄປຫຼິ້ນແຄມຂອງ ເງິນເດືອນບໍ່ທັນອອກຊັ້ນນະ. ໂຕເກີດເດືອນຫຍັງ? ເດືອນ 6. ໂອ້ ເກີດເດືອນ 6. ໂຕເຫັນບໍ່ ມື້ວານນີ້ກັນໄປຫາໝໍ ໝໍມັດໃຫ້ສາມເສັ້ນ ປົກກະຕິມັດເສັ້ນດຽວ. ເພາະວ່າຫ້າມຄົນເກີດເດືອນ 5 ເດືອນ 6 ເດືອນ 7 ຢືມເງິນເດັດຂາດປີນີ້. ໂອ້ ມັນມີແບບນັ້ນໄປຊະ. ບໍ່ໄດ້ຄືນ. ໂອ້ຍ ມຶງກໍໄປໂອເວີຫຼາຍ ໄປເຊື່ອຟັງແນວນັ້ນກໍ ໂອ້ ມຶງກໍໄດ້. ໂອ້ ແຕ່ວ່າໝໍເພິ່ນທວງມາໄດ໋ສ່ຽວ ຄົນເກີດເດືອນ 6 ຢືມນີ້ ເສຍພີ່ເສຍນ້ອງ ເສຍໝູ່ເສຍຄູ່. ຄັນພີ່ນ້ອງຢືມກໍຕັດພີ່ຕັດນ້ອງ. ໂອ້ ເຮົາຮັກໂຕໄດ໋ສ່ຽວ ເຮົາບໍ່ຢາກເສຍໂຕໄປນະ. ເຮົາຈຶ່ງບໍ່ໃຫ້ໂຕຢືມ. ແມ່ນແຫຼະສ່ຽວ ມີເຫດຜົນສ່ຽວ ຟັງມັນສ່ຽວ. ໂຕເຂົ້າໃຈສ່ຽວ. ບໍ່ເປັນຫຍັງ ບໍ່ເປັນຫຍັງຊະ. ເຮົາຮັກໂຕເດ້ ບໍ່ແມ່ນເຮົາບໍ່ຢາກໃຫ້ຢືມເດ້. ແຕ່ໂຕເກີດເດືອນ 6 ນີ້ໝໍທວງ ເພາະວ່າດວງບໍ່ດີເດ້ ຊິມີຄົນມາຢືມເງິນລາວ. ຄັນເດືອນ 6 ເດືອນ 5 ເດືອນ 6 ຫ້າມຢືມເດັດຂາດ. ສ່ຽວ ໂອ້ ເສຍໃຈນຳເດີສ່ຽວ. ມຶງມີບໍ່ສ່ຽວ? ກູແຮງບໍ່ມີບັນຫາ ເລື່ອງໝໍເລື່ອງຫຍັງນີ້ກູບໍ່ຖື. ແຕ່ກູ ຊັ້ນກູຢືມໄດ້ໄໝຊັ້ນ? ແຕ່ກູບໍ່ມີເງິນ. ໂອ້ ບັນຫາກູອັນດຽວແຫຼະ ກູນະບໍ່ມີເງິນ. ແຜເກົ່າຍັງບໍ່ທັນຫາຍ ເຈົ້າກໍສ້າງຮອຍໃໝ່ຂຶ້ນມາ ທັບຖົມແຜເກົ່າໄວ້ຊາ ຈົນບໍ່ມີນ້ຳຕາຊິໄຫຼ. ເຖິງນ້ອງບອກລາ ກະບໍ່ມີນ້ຳຕາຊິໄຫຼ ເພາະວ່າຫົວໃຈຂອງອ້າຍໄດ້ກາຍເປັນຫີນ ບໍ່ມີຮອດຄວາມຮູ້ສຶກ ເໝືອນຖືກຕະກອນຂີ້ດິນ ກັດກິນໃຫ້ກາຍເປັນຫີນ ຈົນມັນສິ້ນເປັນຫີນເຢັນຊາ.